ຂະນະນີ້ພະສົງກຳລັງຮັບອາຫານ ພັດຕາຫານເພນ. ພໍກັນສັ່ນຢູ່ດອກ ຍັງກະສັ່ນບໍ່ໝົດຄືມື້ວານນີ້. ວານນີ້ເປັນມື້ທຳອິດ ເນນນ້ອຍກໍດີໃຈ ຕັກເອົາແທ້ວ່າມາສັ່ງແກ້ວນ້ຳແກ້ວໜັງບໍ່ໝົດເດ້ບັດນີ້. ມື້ນີ້ຍັງລາບຢູ່ຫຼາຍອົງຢູ່ຊິລາບ. ສະຫຼອງສັດທາເດີ ຍາດໂຍມເຮົາກໍສາມາດທີ່ຈະຍົກຖ້ວຍນ້ຳຫວານ ຖ້ວຍແກງໄປຖວາຍເພິ່ນກໍໄດ້. ເພິ່ນຕັກໃສ່ບາດ ບາງເທື່ອເພິ່ນບໍ່ສະດວກ ເພິ່ນບໍ່ເອົາເດ້ແກງນະ. ເອົາແຕ່ແນວມັນແຫ້ງໄປແລ້ວ ຖ້າເຮົາຢາກໃຫ້ເພິ່ນສັນ ເຮົາກໍຕັກໄປຖວາຍເພິ່ນ ຕັກໄປບໍ່ເປັນຫຍັງ ເປັນບຸນເປັນກຸສົນ. ອາຫານຫຼາຍມື້ນີ້ເນາະ ພີ່ນ້ອງເຮົາສັດທາຫຼາຍບ່ອນຫຼາຍທີ່ ອະນຸໂມທະນາເປັນບຸນເປັນກຸສົນ. ໄປບິນທະບາດຝັ່ງສະອາງກໍໄກເຕີບ ຂີ້ຝຸ່ນ ບາງອົງກໍເມົາລົດເພິ່ນວ່າ ມື້ອື່ນກໍແຮ່ງໄປບົວລະພາ ບິນທະບາດ ໄປຮອດມື້ອື່ນນະ ໄປແຕ່ເຊົ້າ ໄປແຕ່ 4 ໂມງເຊົ້າພຸ້ນແຫຼະ ມື້ອື່ນນະ. ມີເອັມຮ້ອຍກໍນະ ນິມົນສະຫຼອງສັດທາເພິ່ນແດ່ ສາທຸ ສາທຸ. ເອົາຫຼາຍກໍຢ້ານເດັກນ້ອຍມັນເມຍເບິ່ງໜ້າ ຮອດເຮົາບໍ່ນໍເດ ນະ ໂມທະນາ ມີເອັມຮ້ອຍ ມີນົມ ມີນ້ຳປານະ ເຮົາກໍສາມາດທີ່ຈະສະຫຼອງສັດທາເພິ່ນໄດ້. ເມືອງເຮົານະ ພະສົງບໍ່ຫຼາຍ ເມືອງເຮົານະ ກໍເລີຍຈັດງານກໍເລີຍບໍ່ຫຼາຍ ມີພະບໍ່ຮອດ 10 ຊ້ຳບໍ່ຈັກ ໝົດເມືອງນີ້ນະ 10 ອົງ ກໍມີພະຄະນະວິປັດສະນາຈານມາທາງແຂວງພຸ້ນ ແປດອົງ ຫ້າອົງເພິ່ນລົງໂຮງຮຽນ ຫ້າອົງຫັ້ນນະ ລົງໂຮງຮຽນ ມື້ນີ້ກໍໄປ ມຕ ນາຕັ້ງໃຈ ໄປບ້ານສະອາງ ສອງໂຮງຮຽນ ເພິ່ນກໍໄປສັນເຂົ້າຢູ່ໂຮງຮຽນບ້ານສະອາງ ກໍເລີຍເຮັດເພິ່ນແຕ່ງຢູ່ຄົວກິນ ນາຍຄູອາຈານເພິ່ນ ກໍເລີຍເຫຼືອເທົ່ານີ້ ຕັກອາຫານໃຫ້ເຮົາເປັນບຸນເປັນກຸສົນ. ເນນນ້ອຍເຮົາກໍເຂົ້າພິຈາລະນາ ເອົາເຕົ້າຄູບາອາຈານໄດ້ເດີ ເປັນບຸນເປັນກຸສົນ ເຮົາ ຕັດ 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 ດຶງໃຫ້ອອກຫົວ ໄດ້ອອກກະໜາວຄືກັນອີກ ໄປໄກເນາະ ເນາະ ໄປບ້ານແສນພັນ ກໍບ້ານເຂົາເຈົ້າບໍ່ມີວັດ ເຂົາເຈົ້າກໍມາທັດເຕັມ ຖ້າເອົາໄດ້ໝົດບໍ່ນະ ທາງນັ້ນຍັງອົງໜຶ່ງບໍ່? ເອົາເຕັມຈອງໂລດ ບໍ່ປັນໄປຍັງ ເອົາເຕັມຈອງໂລດ ຄົບຫຼາຍໂລດ ຄົບເລີຍ ຕອນນີ້ນ້ອຍເຮົາທັງຄົບໄດ້ແລ້ວບໍ່? ນີ້ ຊານຜັກນີ້ໄດ້ຫຼາຍນີ້ ສາມະເນນເຮົາ ແກງໜໍ່ໄມ້ຢູ່ເບື້ອງ ມີເອັມຮ້ອຍ ມີຕິດ ຕື່ມໄດ້ຢູ່ບໍ່ໄດ້ຈ້ານະ ຊິບໍ່ແລ່ນຢອກກັນຢູ່ເບິ່ງບໍ່? 2 ໂມງເຮົາມີປະຕິບັດທຳເດ້ ໂອ້ ຟັງໆ ນະ ເພິ່ນລົງມາ ອັນນີ້ລະມັນມີຝາປິດ ຝາປິດຢູ່ ແມ່ນບໍ່?